ບົດທີ່ຜ່ານມາກໍຄືບົດການເຄື່ອນໄຫວຕ່າງໆທີ່ຜ່ານມາທີ່ 2011 2012 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ວັດທະນາຖາວອນ. ບົດສະຫຼຸບ ການຮຽນ ແລະ ການເຄື່ອນໄຫວຕ່າງໆຂອງນັກສຶກສາມົ້ງ ທີ່ຢູ່ໂຮງຮຽນມະຫາວິທະຍາໄລວີນ. ມາດຕາ 1 ມະຕິນັກສຶກສາມົ້ງຢູ່ມະຫາວິທະຍາໄລວີນ. ສົກຮຽນ 2011 2012 ທີ່ຜ່ານມາ ນັກສຶກສາມົ້ງລາວທີ່ສຶກສາຢູ່ມະຫາວິທະຍາໄລວີນ, ວິທະຍາໄລແພດ, ວິທະຍາໄລຄູຊັ້ນສູງ ມີດັ່ງນີ້. ມະຫາວິທະຍາໄລວີນມີຈຳນວນ 36 ຄົນ, ຍິງເກົ້າຄົນ. ສອງ ມະຫາວິທະຍາໄລແພດມີສາມຄົນ, ຍິງສູນ. ວິທະຍາໄລຄູຊັ້ນສູງມີເກົ້າຄົນ, ຍິງຫ້າຄົນ. ໃນນັ້ນແຕ່ລະຊຸດມີລາຍລະອຽດຄື ຊຸດທີ 18 ປະລິນຍາໂທມີໜຶ່ງຄົນ, ຍິງສູນ. ຊຸດທີ 19 ປະລິນຍາໂທມີສອງຄົນ, ຍິງໜຶ່ງຄົນ. ຊຸດທີ 49 ປະລິນຍາຕີມີສາມຄົນ, ຍິງໜຶ່ງຄົນ. ຊຸດທີ 50 ມີ 12 ຄົນ, ຍິງສາມຄົນ. ຊຸດທີ 51 ມີສອງຄົນ, ຍິງສູນ. ຊຸດທີ 52 ມີສີ່ຄົນ, ຍິງໜຶ່ງຄົນ. ຊຸດທີ 53 ກຽມພາສາມີ 12 ຄົນ, ຍິງສາມຄົນ. ອັນນີ້ແມ່ນນັກສຶກສາລາວຢູ່ແຂວງອານ ມີທັງໝົດມີ 45 ຄົນ ຂອງຊົນເຜົ່າມົ້ງຂອງເຮົາ. ມາດຕາ 2 ສະຫຼຸບດ້ານການຮຽນການເຄື່ອນໄຫວວຽກງານຕ່າງໆໃນຫຼັກສູດ 2011 2012. ຂໍ້ 1 ດ້ານດີ. 1.1 ດ້ານການຄົ້ນຄວ້າ ແລະ ການຮ່ຳຮຽນ. ສົກຮຽນ 2011 2012 ທີ່ຜ່ານມານັ້ນ ເຫັນວ່ານັກສຶກສາມົ້ງລາວພວກເຮົາກຳລັງຮຽນຢູ່ມະຫາວິທະຍາໄລວີນ, ມະຫາວິທະຍາໄລແພດ, ວິທະຍາໄລຄູຊັ້ນສູງ ກໍມີຄວາມເອົາໃຈໃສ່ຄົ້ນຄວ້າການຮ່ຳຮຽນຊຶ່ງກັນແລະກັນ. ສະແດງອອກຢູ່ບ່ອນວ່ານັກສຶກສາມົ້ງທຸກຄົນບໍ່ໄດ້ປະລະໂມງຮຽນ, ບໍ່ມີຜູ້ໃດຄ້າງຮຽນບໍ່ມີເຫດຜົນ. ສົກຮຽນ 2011 2012 ທີ່ຜ່ານມາ ສຶກສາມົ້ງລາວຂອງພວກເຮົາມີຫຼາຍຄົນເສັງໄດ້ຄະແນນດີ ບໍ່ຫຼຸດຄາດໝາຍເກີນຕາມທີ່ໂຮງຮຽນຄາດໝາຍເອົາໄວ້. ໃນນັ້ນ ສົກຮຽນ 2011 2012 ນີ້ ເຫັນວ່ານັກສຶກສາມົ້ງລາວຂອງພວກເຮົາໄດ້ຫຼາຍຄົນໄປສອນພາສາຫວຽດໃຫ້ພວກນ້ອງກຳລັງມາຮຽນພາສາຫວຽດ. ສະແດງວ່າເຫັນວ່ານັກຮຽນນັກສຶກສາມົ້ງຢູ່ມະຫາວິທະຍາໄລວີນມີຄວາມຊ່ວຍເຫຼືອຊຶ່ງກັນແລະກັນ. ສົກຮຽນ 2011 2012 ທີ່ຜ່ານມາ.